ະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນທຸກຄົນ ສະບາຍດີຕອນເຊົ້າວັນເສົາພີ່ນ້ອງ ມາສີດຢາຢູ່ສວນທີ່ລົງເຫຼັກເນາະ ຍັງເຊົ້າຢູ່ໃດ໋ພີ່ນ້ອງເອີຍ ເຫັນບໍ່ ຍັງເຊົ້າຢູ່ ມາແຕ່ເຊົ້າໄດ໋ ຍັງເປີດນ້ຳຢູ່ພີ່ນ້ອງ ຍັງເປີດນ້ຳຢູ່ ນັ້ນກໍຄືຕົ້ນທຸລຽນທີ່ຈະຕຽມໄປສີດພີ່ນ້ອງ ຕອນນີ້ກໍຍັງປະສົມຢາຢູ່ເນາະ ຍັງເປີດນ້ຳໃສ່ຖັງຢູ່ ເຫັນບໍ່ພີ່ນ້ອງ ຝົນຕົກເມື່ອຄືນນີ້ ເລີຍຊິໃຫ້ເບິ່ງຢາກໍໄດ້ບັດນີ້ ເບິ່ງຢາເນາະພີ່ນ້ອງ ກຳລັງຕຽມຖັງຢາ ກຳລັງຕຽມນ້ຳໃສ່ຖັງ ແລ້ວກະປະສົມຢາເນາະພີ່ນ້ອງ ເພາະວ່າມາສວນລົງເຫຼັກນີ້ ເຮົາຕ້ອງໃສ່ລົດເນາະພີ່ນ້ອງ ຖັງຢານີ້ໃສ່ລົດລາກໄປ ໃສ່ລົດລາກໄປພີ່ນ້ອງເອີຍ ປະສົມຢາຢູ່ພີ່ນ້ອງ ປະສົມຢາ ອັນນີ້ກະລົດປະຈຳຕຳແໜ່ງ ລົດປະຈຳຕຳແໜ່ງທີ່ລາກຖັງຢາໄປສີດພີ່ນ້ອງ ຫຼືວ່າໄປພົ່ນນັ້ນເອງເນາະ ພົ່ນຢາສີດຢາຄືເກົ່າເໝືອນເດີມພີ່ນ້ອງ ຢູ່ສວນທີ່ລົງເຫຼັກພີ່ນ້ອງ ຂັ້ນແລກເຮົາກໍຕ້ອງຊິເລີ່ມແຕ່ໜ້າບ້ານກ່ອນເນາະ ຜູ້ຕົ້ນທຸລຽນ ຝາກເຮືອນລົດໄປພີ່ນ້ອງ ຝາກລົງລົດໄປເນາະ ກໍຊິມີຢູ່ຈັກຕົ້ນ 20 ປາຍຕົ້ນພີ່ນ້ອງ ເລີ່ມຈາກຕົ້ນນັ້ນມາເນາະ ສຳລັບສາຍເຮົາລາກໄປແລ້ວ ເລີ່ມຈາກນັ້ນມາກະ ເຮົາກໍຊິຄືນມາຫຼັງບ້ານເຈ້ເພິ່ນບາດນີ້ ຄືນມາຫຼັງບ້ານພີ່ນ້ອງ ເບິ່ງໃຫ້ເບິ່ງ ຄືນມາຫຼັງບ້ານ ຍັງມືດຢູ່ພີ່ນ້ອງ ຕອນນີ້ຍັງມືດຢູ່ ເຮົາກໍຊິມາທາງນີ້ພີ່ນ້ອງ ແຕ່ຝັ່ງນີ້ຫຼາຍພີ່ນ້ອງ ເພາະວ່າລຽນມີຢູ່ 300 ເນາະພີ່ນ້ອງ ມີຢູ່ 300 ຕົ້ນ 300 ປາຍພຸ້ນແຫຼະພີ່ນ້ອງ ເບິ່ງພຸ້ນ ເຫັນບໍ່ ມີຮອດພູເຂົາພຸ້ນໄດ໋ພີ່ນ້ອງເອີຍ ອັນນີ້ເພິ່ນເອີ້ນສວນຢູ່ທີ່ລົງເຫຼັກ ແຕ່ເລີຍໄປນີ້ກໍຄືເຂົາເຫຼັກພີ່ນ້ອງ ເຫັນບໍ່ພີ່ນ້ອງ ຕົ້ນທຸລຽນກໍຊິຢູ່ປະມານນີ້ ຕົ້ນໃຫຍ່ໄດ໋ພີ່ນ້ອງເອີຍ ຢູ່ສວນລົງເຫຼັກນີ້ ລຽນຕົ້ນໃຫຍ່ເນາະ ຫຼັງຈາກເຮົາແລ້ວໜ້າບ້ານ ເຮົາກໍຊິມາທາງນີ້ພີ່ນ້ອງ ພຸ້ນແຫຼະພີ່ນ້ອງເອີຍ ສຸດແສງຕາຢູ່ພຸ້ນແຫຼະພຸ້ນ ນຳພິລີທິລີໄປພຸ້ນ ຍາວໄປເນາະ ລຽນກໍໄດ້ ມີຢູ່ຫ້າແຖວພີ່ນ້ອງ ຫ້າແຖວບໍ່ ເບິ່ງໃໝ່ກໍໄດ້ພີ່ນ້ອງ ຢ້ານເວົ້າຜິດ ໜ້າຈະຫ້າແຖວນັ້ນແຫຼະພີ່ນ້ອງເອີຍ ມີຢູ່ຫ້າແຖວພີ່ນ້ອງ ມີຫ້າແຖວເນາະ ລຽນມີຢູ່ຫ້າແຖວ ຫ້າແຖວພີ່ນ້ອງ ຫ້າແຖວ ພຸ້ນແຫຼະ ລຽນໄປພຸ້ນ ລົງຄວນນັ້ນພຸ້ນແຫຼະພີ່ນ້ອງເອີຍ ພຸ້ນ ອັນນີ້ສວນຢູ່ທີ່ລົງເຫຼັກພີ່ນ້ອງ ລູກກະໝາກນ້ອຍໝາກໃຫຍ່ມີເບິດພີ່ນ້ອງ ຫຼາຍລຸ້ນ ມີຫຼາຍລຸ້ນເນາະ ຍາວລົງພຸ້ນ ຍາວລົງລຸ່ມພຸ້ນພີ່ນ້ອງເອີຍ ລຽນແກ່ແລ້ວ ອັນນີ້ໄວ້ໄດ້ຫຼາຍ ຕົ້ນໜຶ່ງໄດ້ຢູ່ 100 ກວ່າລູກພີ່ນ້ອງ ເຮົາກໍຊິເລີ່ມມາແຕ່ພຸ້ນແລ້ວ ໜ້າບ້ານພຸ້ນແລ້ວ ອັນນັ້ນ ທາງຫຼັງລົງລົດເພິ່ນພີ່ນ້ອງ ຫຼືວ່າຫຼັງເຮືອນລົດເພິ່ນພຸ້ນແຫຼະ ເຮົາຊິເລີ່ມແຕ່ພຸ້ນມາເນາະ ເຮົາຊິເລີ່ມຕັ້ງແຕ່ພຸ້ນມາ ຍ່າງກໍເດ້ງດາງເດ້ງດາງຈັ່ງໃດ ໃຫ້ເບິ່ງສ່ຳນີ້ກໍໄດ້ພີ່ນ້ອງເດີ ໃຫ້ເບິ່ງສ່ຳນີ້ກ່ອນ.